ຫຼາຍບ້ານທີ່ອາໄສຢູ່ເຂດລຽບຕາມແມ່ນ້ຳຂອງເມືອງຊະນະສົມບູນ ເລີ່ມໄດ້ຮັບຜົນກະທົບຈາກໄພພິບັດນ້ຳຖ້ວມໃນຮອບທີສອງຂອງປີ. ຕາມການລາຍງານຂອງຄະນະກຳມະການຕ້ານໄພພິບັດເມືອງຊະນະສົມບູນໃຫ້ຮູ້ວ່າ, ໃນວັນທີ 26 ສິງຫາ 2018 ນີ້, ຝົນທີ່ຕົກໜັກຕິດຕໍ່ກັນຕະຫຼອດໄລຍະຫຼາຍວັນທີ່ຜ່ານມາຈົນເຖິງປັດຈຸບັນ, ສົ່ງຜົນເຮັດໃຫ້ລະດັບນ້ຳຂອງເພີ່ມສູງຂຶ້ນຈົນເຖິງເຂດອັນຕະລາຍ ແລະ ໄຫຼແຕກແກ້ງເຂົ້າຖ້ວມເຮືອນຊານບ້ານຊ່ອງ, ໄຮ່ນາຮົ້ວສວນຂອງພໍ່ແມ່ປະຊາຊົນຢ່າງຕໍ່ເນື່ອງ, ໂດຍສະເພາະກຸ່ມສອງບ້ານທີ່ອາໄສຢູ່ລຽບຕາມແຄມແມ່ນ້ຳຂອງເມືອງຊະນະສົມບູນ ກໍໄດ້ຮັບຜົນກະທົບຖືກນ້ຳຖ້ວມເປັນຄັ້ງທີສອງຂອງປີນີ້, ແຕ່ນອນຢູ່ໃນກຸ່ມບ້ານເດີມທີ່ຖືກນ້ຳຖ້ວມໃນເດືອນທີ່ຜ່ານມາ. ສັງລວມແລ້ວ, ປັດຈຸບັນທົ່ວເມືອງລວມມີບ້ານໄດ້ຮັບຜົນກະທົບທັງໝົດຫ້າບ້ານ, ຖ້ວມເຮືອນປະຊາຊົນ 169 ຫຼັງຄາເຮືອນ, ປະຊາຊົນໄດ້ຮັບຜົນກະທົບ 845 ຄົນ, ຖ້ວມເນື້ອທີ່ນາ 164 ເຮັກຕາ. ໃນນັ້ນ, ປະຊາຊົນທີ່ໄດ້ຮັບຜົນກະທົບ 83 ຄອບຄົວ ແລະ ຖ້ວມເສັ້ນທາງລວມ 2,160 ແມັດ. ນັບແຕ່ວ່າໂຊກດີທີ່ຍັງບໍ່ທັນມີຕົວເລກສັດລ້ຽງ, ໜອງປາ ແລະ ເສັ້ນທາງຖືກເສຍຫາຍໃດໆຕື່ມອີກ. ສຳລັບປະຊາຊົນທີ່ອາໄສຢູ່ເຂດລຽບຕາມແຄມແມ່ນ້ຳເຊໂດນ ຄື ກຸ່ມໜຶ່ງ, ກຸ່ມສອງ ແລະ ກຸ່ມສີ່, ນ້ຳເຊໂດນຍັງຢູ່ໃນລະດັບຕ່ຳກວ່າເຂດອັນຕະລາຍ ຫຼື ຍັງຢູ່ໃນສະພາບປົກກະຕິ, ບໍ່ທັນມີຕົວເລກເຮືອນຊານຂອງປະຊາຊົນໄດ້ຮັບຜົນກະທົບ. ແຕ່ເຖິງຢ່າງໃດກໍຕາມ, ທາງອຳນາດການປົກຄອງເມືອງຍັງເນັ້ນໃຫ້ຄະນະກຳມະການຮັບຜິດຊອບທີ່ກ່ຽວຂ້ອງ ສືບຕໍ່ເອົາໃຈໃສ່ຄອຍເຝົ້າລະວັງ, ລົງຕິດຕາມກວດກາສະພາບນ້ຳຖ້ວມໃນແຕ່ລະຈຸດທີ່ມີຄວາມສ່ຽງ ເພື່ອອຳນວຍຄວາມສະດວກໃຫ້ແກ່ພໍ່ແມ່ປະຊາຊົນ ແລະ ຮວບຮວມເກັບກຳຂໍ້ມູນລາຍງານຕໍ່ຂັ້ນເທິງໃຫ້ທ່ວງທັນຕໍ່ສະພາບການ. ຫຼາຍບ້ານທີ່ອາໄສຢູ່ເຂດລຽບຕາມແມ່ນ້ຳຂອງເມືອງຊະນະສົມບູນ ເລີ່ມໄດ້ຮັບຜົນກະທົບຈາກໄພພິ